ແລ້ວກໍຈະລຸ້ນກັນມື້ນີ້ວ່າຜູ້ຍິງຜູ້ຊາຍ ພີ່ນ້ອງເອີຍ ຮູ້ກັນມື້ນີ້ແຫຼະເນາະ ພີ່ນ້ອງເນາະ. ບໍ່ກອດ ໂອ້ຍ ເຮີ້ຍ ເຮີ້ຍ ເບິ່ງ ເອົາໝາກໝີ່ ເອົາເພິ່ນກິນເດ້. ໂອ້ ຢາກເຂົ້າລົດ ຢາກຂຶ້ນລົດ. ໄປເລີຍ ໄປເລີຍ ຢາກຂຶ້ນລົດ. ໂອ້ ພາສາ ພາສາ ອຶບ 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 ດີໃຈ ແຕ່ວ່າ ແຕ່ຂັດກະຊື່ໆ ເຂົາ ອັນ ທ່ານໝໍບໍ່ບອກນະວ່າຜູ້ຍິງຜູ້ຊາຍເທື່ອ ບໍ່ບອກເທື່ອນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະພາທຸກທ່ານ ພາສາວລີໄປເອໂກເນາະ ໄປເອໂກ ໄປຝາກທ້ອງ ແລ້ວກະອາໄສລົດສອງຜົວເມຍເພິ່ນເລີຍ. ເອີຍ ສາວລີເພິ່ນ ຜົວມີລົດພາຂີ່ແລ້ວບັດນີ້ເນາະ. ໄປ ກຽມຂຶ້ນລົດອາຕູ້ເດີ. ໂທລະສັບຢູ່ໃສ? ອ້າວ ໂທດູ. ໂທລະສັບນ້ອງນັ້ນເນີ ສັບໄອ້ເຟືອງ. ໃສ່ລະ ແນະປະບໍ່ເບິ່ງ ໂທຫາກ່ອນເດີ. ຊອກໂທລະສັບ. ຢູ່ດົງໂຊງຂ້ອຍ. ເອົ້າ ມັນມາຢູ່ພີ້ໄດ້ຈັ່ງໃດ? ໂອ້ ຈິວກຳລັງຊິຫາຍເຂົ້າແລ້ວໄປຢູ່ດົງໂຊງຕົວເອງ. ພີ່ບ້າແທ້ວ່າ. ໂອ້ ປຶ້ມ ເອົາໄປແລ້ວເນາະ ໄປຝາກທ້ອງ. ລັອກເດ້ ລັອກຕູ້ເດ້. ປາດໂທ້ ລັອກໄປອັດຕະໂນມັດເລີຍ. ໄປ. ບໍ່ ລາວບໍ່ລັອກຕິ ລາວບໍ່ລັອກຕິ. ບໍ່ເປັນຫຼອກ ຢູ່ຊື່ໆ. ອັນນັ້ນແຫຼະ ເຈົ້າບໍ່ລັອກ. ບີບຫັ້ນ. ເຈົ້າດຶງມັນກໍບໍ່ອອກບໍ່ນີ້ນະ ຄັນບໍ່ມ້າງອະ. ນັ້ນໆ ໂອ້ ໄປ ໄຂເປັນບໍ່? ໄຂໃຫ້ເມຍຂຶ້ນແດ່. ນີ້ພີ່ນ້ອງເອີຍເນາະ ເປັນຄັ້ງແລກທີ່ພາອອກນອກ ກໍຈະເລີ່ມສອນ ສອນແບບພື້ນຖານພີ່ນ້ອງເອີຍເນາະ ສອນແບບພື້ນຖານ. ໄປ ສາວລີ ຂຶ້ນທາງນີ້ໄປ ຂຶ້ນທາງນີ້. ເອົາໝາກໝີ່ໄປໃຫ້ບຸນມີເດີເນາະ. ນີ້ ໄປ ຂຶ້ນເລີຍ. ໂອ້ ດີໃຈບໍ່ ມີຜົວຂີ່ລົດ ພາຂີ່ລົດຂີ່ນະ? ດີໃຈເນາະ. ນີ້ຍິ້ມເປີຍໆເດ້. ໄປ ມາ ສາວນົກກໍໄປພຸ້ນ. ບໍ່ ເຮັດຈັ່ງໃດ? ກິນຫຍັງນຳເມຍ? ເຈົ້າຈະຂັບ ເອົາຂັບ. ແລ້ວເຈົ້າຂັບເປັນ? ບໍ່. ເວົ້າລະຄືຕົວເອງຊິຂັບເປັນນີ້ ເຈົ້າຊິຂັບບໍ່ນະ? ໄປ ຂຶ້ນໄປ ນ້ອງຂຶ້ນໄປ. ສະລິບໄອ້ເຟືອງ ປຽກໝົດ ຄິດວ່າເປັນຫຍັງ ມັນສະລິບໄອ້ເຟືອງ. ເຢ້ ເອີຍ ອັນນີ້ເປັນຂັ້ນຕອນທີ່ວ່າເລີ່ມສອນເນາະ ສອນຂັບລົດໃຫ້ໄອ້ເຟືອງ. ຂັບລົດໃຫ້ອີເປືອງ. ແນ່ ເຫັນບໍ່ ໂຕນີ້ ອັນແອເຢັນນະນີ້ ມື້ໜ້າວ່າກັນໃສ່ ຊິນີ້ເປັນແອຮ້ອນໝົດມືພີ່ນ້ອງເອີຍ. ປິດມາແນວນີ້ເນາະ. ປິດແນວນີ້ ຕອນນີ້ລະປິດເດ້ ເອົາຂຶ້ນມາແນວນີ້ຈຶ່ງເຢັນ. ແນ່ ແນວນີ້ ໂອ້ ມື້ນັ້ນພາກັນ ເພິ່ນມາເຫັນຂ້ອຍດຶງເບາະ ປັບເບາະເມື່ອກີ້ນີ້. ອ້າວ ມື້ນັ້ນຂ້ອຍເຮັດບໍ່ໄດ້. ພີ່ນ້ອງເອີຍ ຕັ້ງສອນຂັບລົດໃຫ້ເຟືອງເດີ. ລ້າງນ້ຳເດີ. ຢາງນີ້ລືມ ຂັບລົດຍາຍພວງກັບລົດໄຊເດີມັນຕ່າງກັນໜ້ອຍໜຶ່ງເດ້. ອັນເຕັງ ເດີ ນັ້ນນີ້ເດີ ເຫຼັກຖ້ອຍນະ ຍູ້ມາຈ້ຳນັ້ນນີ້ ເຫຼັກຖ້ອຍເນາະ. ເອີ ແມ່ນບໍ່ ປ່ອຍນີ້ ເອີ ນີ້ ອັນນີ້ ອ້າວ ມັນມາສົ້ນສຸດໄວ້. ເອີ ສົ້ນສຸດແທ້ ເຫຼັກສົ້ນສຸດ ແລ້ວກໍເອົາລົງຈ້ຳສຸດ ເປັນເຫຼັກຫ້າ ນີ້ ອັນນີ້ ເຫຼັກໜຶ່ງ ເຫຼັກໜຶ່ງ ເອີ ເຫຼັກໜຶ່ງ. ອ້າວ ອັນເຫຼັກຫ້າມັນຢູ່ໝໍ້ເບື້ອງໄອພຸ້ນຫວາ? ບໍ່ ແມ່ນບໍ່? ມັນຈະຫ້າຢູ່ພີ້ ເຫຼັກຫ້າ ເຫຼັກໜຶ່ງຢູ່ພີ້ ເອີ. ບັດນັ້ນມາເອົາບິກຟຶດກ່ອນເນາະ ເອົາບິກຟຶດຂຽນ. ບໍ່ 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 ຂຽນຕິດໄວ້ນີ້. ບໍ່ ຂຽນອັນນີ້ ອັນນີ້ ຈື່ ເອີ ຂຽນອັນນີ້ແຫຼະ ຂຽນອັນນີ້. ມັນເປັນຄືອັນເລກລົດເຮົາຫັ້ນເນາະ ຕັ້ງແຕ່ວ່າມັນ ຄືອັນດຽວກັນຫັ້ນແຫຼະ ເອີ ອັນດຽວກັນຫັ້ນແຫຼະ ຕ່າງມັນ. ເອີ ແນ່ ສຳຄັນເດີ ສຳຄັນເວລາທີ່ຈະອອກຈາກທາງເຮົາໄປສູ່ເສັ້ນທາງຜູ້ອື່ນນີ້ແນ່ ເຮົາຕ້ອງເບິ່ງແວ່ນທາງຊ້າຍ ເບິ່ງແວ່ນທາງຂວາ ເບິ່ງແວ່ນທາງນີ້ແນ່ ອັນນີ້ເປັນທາງຫຼັງແນ່ ຕ້ອງມີສະຕິເດີ. ຮອດນີ້ ເວລາເຮົາຊິປ່ຽນທາງນີ້ ເຮົາຕ້ອງຄ່ອຍເດ້ ເຮົາຄ່ອຍ ຄ່ອຍແລ້ວກໍເບິ່ງຊ້າຍເບິ່ງຂວາ ໂອ້ ບໍ່ມີລົດຜ່ານເຮົາ ແລ້ວກໍຕີໄຟລ້ຽວບາດນີ້ນະ ໂອ້ ຕີໄຟລ້ຽວເດ້ ທຸກຄັ້ງຕ້ອງໄດ້ຕີໄຟລ້ຽວ ຕີໄຟລ້ຽວມາແນວນີ້ເພື່ອສັນຍານ ເຫັນບໍ່? ຄ່ອຍຂັບຄ່ອຍໄປເດີ ແລ້ວພວງມາໄລນີ້ບໍ່ຕ້ອງຈັບແຮງ ບໍ່ເຕະຊິນີ້ຊື່ນະ ເຫັນບໍ່? ເບົາໆແນວນີ້ ເບົາໆແນວນີ້ແຫຼະ. ພວງມາໄລມັນອ່ອນກວ່າລົດຊິງ. ໂອ້ຍ ມັນອ່ອນແທ້ອ່ອນວ່າ ແຕ່ລົດຊິງບາງບ້ານເຮົາຂັບເຮົາຍັງບໍ່ເປັນ. ລົມເປົ່າກໍໄດ້ນະ. ອ່ະ ນັ້ນນະພີ່ນ້ອງເນາະ ພົບກັນຕອນຕໍ່ໄປເດີພີ່ນ້ອງເອີຍເນາະ. ແນ່ ສຳຄັນອັນນີ້ເດີ ທາງໃຫຍ່ນີ້ອັນຕະລາຍທີ່ສຸດເດີອ້າຍເດີ. ສົມມຸດເຮົາແລ່ນມາແນວນີ້ເນາະ ປຶບນີ້ ກ່ອນອື່ນໝົດເຮົາເບິ່ງທາງຫຼັງເນາະ ບໍ່ມີລົດ ເຫັນບໍ່? ທາງໜ້າມີລົດແລ້ວ ເຫັນບໍ່? ແນ່ ເຮົາຕ້ອງ ຄັນວ່າໃສ່ເຫຼັກຂ້າງ ເຫຼັກໃຫຍ່ ເຮົາກໍຄ່ອຍແນ່ ໃສ່ເຫຼັກໜຶ່ງ ຫຼືເຫຼັກວ່າງນີ້ ເຫັນບໍ່ເດີ? ຮອດນີ້ປຶບເນາະ ທາງນີ້ ຄັນເຮົາໄປເບື້ອງຂວາຈະຢູ່ໃນນີ້ ແລ້ວກໍຕີໄຟລ້ຽວໄດ້ ໄຟລ້ຽວຢູ່ເບື້ອງນີ້ເດີ ແນ່ ຕີໄຟລ້ຽວຂ້າງພຸ້ນ ແມັບ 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 ຝັ່ງນີ້ເດີ ແນ່ ຄ່ອຍໃສ່ເຫຼັກໜຶ່ງ ຄ່ອຍອອກເດີ ອອກມາຮອດນີ້ປຶບນີ້ ເຮົາເບິ່ງຊ້າຍແດ່ເນາະ ໂອ້ ເບິ່ງຊ້າຍແດ່ ແລ້ວກໍຄ່ອຍເບິ່ງຂວາເດີ ບໍ່ແມ່ນເຈົ້າຊິເບິ່ງທາງໜ້ານີ້ກໍບໍ່ແມ່ນ ເຈົ້າຕ້ອງເບິ່ງທາງນີ້ທາງນີ້ພ້ອມທຸກຢ່າງເດີ. ໂອ້ ທາງໃດກໍບໍ່ມີແລ້ວນະ ຄັນມີເຮົາກໍຢຸດໄດ໋ ບໍ່ຕ້ອງໄປໄດ໋ ແນ່ ເປັນອັນນີ້ກໍໄປ ໄປແລ້ວມັນຕ້ອງເບິ່ງຂ້າງອີກຕື່ມແນ່ ແວ່ນທາງຫຼັງນີ້ນະ ສອງຂ້າງ ສາມຂ້າງນີ້ຕ້ອງເບິ່ງ. ບາງເທື່ອລົດເຂົາແລ່ນໄວຊີ້ວ່າ ເອີ ເຈົ້າມົມຢູ່ ແຕ່ວ່າລົດມັນແລ່ນໄວຊີ້ນະ ເຈົ້າຕ້ອງເບິ່ງເດີ ທາງຫຼັງເດີ ສຳຄັນນະ ເບິ່ງທາງໜ້າໂພດບາດນີ້ ແນ່ ບາດນີ້ເວລາທີ່ຈະໂຄ້ງ ເວລາຈະແຊງ ແນະນຳວ່າຢ່າສູ່ແຊງ ຄ່ອຍໄປຄ່ອຍມາ. ໂຄ້ງນີ້ເດັດຂາດ ຫ້າມແຊງເດັດຂາດເດີ ໂຄ້ງນີ້ນະ ແບບນີ້ຫ້າມ ເພາະລົດມັນແລ່ນໄວ ຂີ່ລົດໃຫຍ່ ບໍ່ແມ່ນລົດນ້ອຍໃດ໋. ຄ່ອຍເດ້ ໄປແນວນີ້ແຫຼະ ຄ່ອຍໄປທາງຫຼັງນີ້. ລົດຊິງນີ້ເຮົາຕ້ອງໄດ້ແຊງ ແຕ່ວ່າແຊງເຮົາຕ້ອງແຊງທາງຊື່ ຢ່າໄປແຊງທາງໂຄ້ງແບບນີ້ເດັດຂາດ. ແຊງທາງໂຄ້ງນີ້ອັນຕະລາຍ ລົດເຂົ້າມານີ້ຕຳປິດ ໃຫ້ລະມັດລະວັງ. ນີ້ ເຮົາຕ້ອງເບິ່ງ ໂອ້ ຊື່ແລ້ວເນາະ ເຮົາຈຶ່ງອັນນີ້ ຕອນນີ້ເຮົາກໍມ້ອຍ ເຮົາມ້ອຍແຄມຊະນີ້ໄດ໋ ບໍ່ຈະໄປມ້ອຍກາງທາງໃດ໋ ມ້ອຍແຄມໆແນວນີ້ ເອີ ມ້ອຍໄປແນວນີ້ແຫຼະ. ຄ່ອຍໄປເຫຼັກໜຶ່ງເຫຼັກສອງນີ້ ໃສ່ເຫຼັກສອງເອົາຊະ ນີ້ເຫັນບໍ່? ເອີ ໃສ່ເຫຼັກສອງແນວນີ້. ເອີ ກໍລະນີວ່າເຮົາເບິ່ງທາງໜ້າ ໂອ້ ບໍ່ມີແລ້ວ ແລ້ວແຕ່ເບິ່ງຫຼັງໄດ້ ກ່ອນຈະແຊງນະ ບໍ່ແມ່ນເບິ່ງແຕ່ທາງໜ້າເດ້ ທາງໜ້າທາງຫຼັງ ມີແລ້ວກໍຕີໄຟລ້ຽວເບື້ອງນັ້ນກ່ອນ ເພາະວ່າຂໍທາງເດີ ເຮົາຕ້ອງຂໍທາງເບື້ອງນີ້ ແນ່ ແລ້ວກໍເຈົ້າແລ່ນ ແລ່ນປຶບນີ້ ກາຍລົດນີ້ ເຮົາກໍຕີໄຟລ້ຽວກັບຄືນນີ້ ຂໍທາງ ເຂົ້າທາງນີ້ເດີ ເພາະເຕືອນທາງຫຼັງ. ເອົາ ຫຼັງຈາກເຮົາວິດແລ້ວ ເຮົາກໍມອດໄຟລ້ຽວໄປບາດນີ້ເດີ ໄປດຽວນີ້ເລີຍ ດຽວນີ້ແຫຼະ. ຄັນວ່າຜ່ານອັນນີ້ໄດ້ແລ້ວ ໂອເຄແຫຼະ. ໃຫ້ສຳຄັນ ໃຫ້ຄິດວ່າ ລົດໃຫຍ່ນີ້ຄືກັບພາດແລ້ວແມ່ນ ເຂົາເອີ້ນຕີນຫັ້ນນະ ເບື້ອງໜຶ່ງຢຽບປາຄຸກເດ້ ເຂົາເອີ້ນນະ ມືຈັບພວງມາໄລ ຕີນຢຽບປາຄຸກເດ້ ເຂົາເອີ້ນນະ ສັນຍາຂອງຂັບລົດນະ ຕ້ອງລະມັດລະວັງ ບໍ່ແມ່ນເວົ້າຫຼິ້ນເວົ້າຫົວເດ້ ພາດແລ້ວພາດໃຫຍ່ເດ້ ພາດຮອດຊີວິດ. ໄປ ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ. ເອີ ບາດນີ້ລະມັນກຽມທາງໂຄ້ງເດີ ທາງໂຄ້ງນີ້ຈະຈົ່ງມາແຄມແນວນີ້ ເຈົ້າຢ່າໄປທາງກາງ. ສຳຄັນລະ ຢ່າໃຫ້ເບິ່ງແວ່ນ ແວ່ນຊ້າຍ ແວ່ນຂວາ ແວ່ນນີ້ນີ້ແນ່ ຈິອວຍຫຍັງກະແຕ່ເດີ ຄ່ອຍໄປທາງເຮົານີ້ນີ້ເດີ ບໍ່ທ່າຫຼີກ ຄ່ອຍແນວນີ້ແຫຼະ ເພາະຫຼີກມັນທາງໂຄ້ງອັນຕະລາຍ. ບໍ່ໄດ້ເດ້ ມັນຢ້ານໄດ້ອີ່ຫຼີເດ້. ນີ້ ຄືອັນນີ້ ກາຍໂຄ້ງປຶບນີ້ ນຳຫຼັງລົດນີ້ ເຮົາກໍບໍ່ຕ້ອງແຊງເທື່ອ. ເຮົາກໍຕ້ອງຄ່ອຍເບິ່ງຈັ່ງຊີ້ແຫຼະນີ້ ຄ່ອຍເບິ່ງກ່ອນ. ໜຶ່ງ ຂຶ້ນພູບໍ່ໃຫ້ແຊງ, ສອງ ທາງໂຄ້ງບໍ່ໃຫ້ແຊງ, ສາມ ລົງພູກໍບໍ່ໃຫ້ແຊງ. ຄັນຊິແຊງແລ້ວມັນຕ້ອງໃຫ້ເຫັນໄລຍະຫ່າງປະມານໝ່ອງເປັນ 200 300 ແມັດນີ້ ເຫັນບໍ່? ອັນນີ້ກໍບໍ່ເປັນຕາແຊງນີ້ ເຫັນບໍ່? ມັນມີລົດທາງໜ້າ ເຫັນບໍ່? ເຮົາຕ້ອງຄ່ອຍຈັ່ງຊີ້ແຫຼະ. ຢ່າຕື່ນຕົກໃຈ ຢ່າຈັບພວງມາໄລແຮງ ຄ່ອຍບັນຊາແບບດ້ວຍໃຈເຢັນໆ. ນີ້ ອັນນີ້ເຮົາກໍຄ່ອຍ ເຫັນບໍ່? ໂອ້ ທາງນັ້ນເຮົາເບິ່ງເຫັນແລ້ວ ເຮົາກໍຕີໄຟລ້ຽວບາດນີ້ ເຮົາເບິ່ງເຫັນໄກແລ້ວ ບໍ່ມີລົດແລ້ວເດ້. ທາງໜ້າທາງຫຼັງເຮົາເບິ່ງແລ້ວ ນີ້ ແນວນີ້ ຄັນເຮັດຊະນີ້ໄດ້ແລ້ວມັນໂອເຄ ບໍ່ມີພາດຫຍັງລະ. ນີ້ກໍບີບແກໃສ່ ຄັນມັນລັດທາງອັນນີ້ນະ. ບີບແກນະ ບີບທາງກາງນີ້. ສາທຸ ຂໍໃຫ້ໄອ້ເຟືອງຂີ່ລົດເປັນຫັ້ນເດີ. ແລ້ວຂີ່ລົດນີ້ບໍ່ຕ້ອງເຂົ້າທາງກາງຫຼາຍນີ້ ເພື່ອໃຫ້ເຮົາກະລິກໜ້ອຍໜຶ່ງເນາະ. ເຮົາຕ້ອງແບ່ງໄລຍະທາງນີ້ ຄັນບໍ່ມີລົດຫຍັງນະ ປະມານນີ້ນີ້ແຫຼະ ນີ້ ປະມານນີ້ແຫຼະ. ບໍ່ເຂົ້າແຄມ ແລ້ວກໍບໍ່ອອກແຄມ ບໍ່ເຂົ້າກາງຫຼາຍ. ຄິດວ່າເຮົາໄປເບື້ອງຂວາວ່າຊັ້ນຊະ ຕ້ອງໃຫ້ມັນຄ່ອຍເປັນຄ່ອຍໄປ. ຈັ່ງຊັ້ນເນາະພີ່ນ້ອງເນາະ ວ່າກັນຕອນຕໍ່ໄປ. ປາດໂທ້ ພີ່ນ້ອງເອີຍ ເດີນທາງມາຮອດສຸກສາລາລະເນາະ. ນີ້ ເຮົາເຂົ້ານີ້ນະ ລະວັງເດີ ຕ້ອງໃຊ້ເຫຼັກຫວ່າງ ຕ້ອງໃຊ້ເຫຼັກຫວ່າງ. ຂ້ອຍເຫັນບໍ່ນີ້ ເຂົາລົມທ່າແລ້ວ ເຫັນບໍ່ ເຂົາຢ້ານເຮົານະ. ນີ້ກະຕີໄຟລ້ຽວເຂົ້າແນວນີ້ ເຮົາເບິ່ງຊ້າຍເບິ່ງຂວາ ຍ່າງຕາມນັ້ນນີ້ແຫຼະ ໄປກວດທ້ອງສາວລີ. ໂອ້ຍ ວຽກຫຼາຍໂພດ ບໍ່ໄດ້ອອກໄປພີ່ນ້ອງເອີຍ ມື້ນີ້. ແທ້ຈິງນີ້ບໍ່ໄດ້ເອໂກ້ບໍ່ໄດ້ກ່ອນ ມີແຕ່ຟັກທອງຊະກ່ອນ ເຮົາຈະໄດ້ໄປເອໂກ້ຢູ່ໃນເມືອງ. ຫາໂທ້ ເບຣກມືຢູ່ດີຂະໜາດໃດນີ້. ເວລາຈອດເນາະ ໃສ່ເຫຼັກຫວ່າງເດີ. ຄັນພຽງນີ້ ເຮົາໃສ່ເຫຼັກຫວ່າງ ແລ້ວກໍດຶງ ເຫັນບໍ່ ມັນເປັນ ອັນນີ້ເປັນເຫຼັກຫວ່າງນີ້ ມັນຈະໄຫຼເດ້. ເຮົາດຶງນີ້ຂຶ້ນ ຂຶ້ນນີ້ເນາະ ດຶງຂຶ້ນນີ້ ຈ້ຳສຸດແລ້ວນີ້ ຖືວ່າໂອເຄ ຢຸດໄດ້ແລ້ວ. ເວລາຊິປົດນີ້ ເຮົາບີບ ດຶງຂຶ້ນໜ້ອຍໜຶ່ງ ແລ້ວບີບເຂົ້າຊະນີ້ ເອົາລົງ ນີ້ເດີ. ເວລາຂຶ້ນບໍ່ຖ້າບີບຫຍັງດອກ ມັນຫັກອັນເອງ. ນັ້ນແຫຼະວິທີນະ. ອ່ະ ພີ່ນ້ອງເອີຍ ໄປຟັກທ້ອງສາວລີເນາະ. ໄປ ນ້ອງພາສາວລີລົງໄປເລີຍ. ເອົາປຶ້ມເດີ. ອ້າວ ມາແມ່. ບໍ່ຄືລົດເຮົາເດ້. ໄປນ້ອງ ເຂົ້າໄປພຸ້ນເລີຍ. ເຮົາມັນສີ່ປະຕູ. ແລ້ວວິທີອັດ ອັດເບື້ອງນີ້ກ່ອນເດີ. ບໍ່ ບັດນັ້ນໄປນຳກັນ. ໂອ້ ພີ່ນ້ອງເອີຍ ສອນໄປຈັ່ງຊີ້ແຫຼະ. ໂອ້ຍ ເປັນຫ່ວງພີ່ນ້ອງເອີຍ ຂໍຢ່າສູ່ເປັນຫຍັງເດີເນາະ. ຂໍໃຫ້ອ້າຍເຟືອງຈົ່ງຂັບລົດເປັນເກັ່ງໆເດີ. ບໍ່ເກັ່ງກໍສ່ຳບ່າວບຸນນຳກໍພໍແລ້ວນະພີ່ນ້ອງເອີຍ. ເນາະ ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍ. ພຸ້ນ ນັ້ນກໍໄປກວດລະ ໄປຝາກທ້ອງ ຝາກທ້ອງແລ້ວກໍຈະໄດ້ໄປເອໂກ້ຢູ່ທາງນອກພຸ້ນລະພີ່ນ້ອງເອີຍ ວ່າຈະແມ່ນຜູ້ຍິງຜູ້ຊາຍເນາະ. ອາໂທ້ ຖືວ່າສຳເລັດແລ້ວເນາະ. ເອື້ອຍນົກພາກວດແລ້ວ ແຕ່ກໍບໍ່ທັນຮູ້ເທື່ອພີ່ນ້ອງ. ຈະໄດ້ໄປຢາມເອົາບຸນມີກ່ອນພີ່ນ້ອງເອີຍ ເອົາໝາກມີໄປຕ້ອນບຸນມີ ແລ້ວກໍຈະໄດ້ເຂົ້າໄປກວດຢູ່ໃນເມືອງພີ່ນ້ອງເອີຍເນາະ. ແລ້ວກໍຈະລຸ້ນກັນມື້ນີ້ວ່າຜູ້ຍິງຜູ້ຊາຍພີ່ນ້ອງເອີຍ. ຮູ້ກັນມື້ນີ້ແຫຼະເນາະພີ່ນ້ອງເນາະ. ໄປ ເດີນທາງພົບກັນຕອນຕໍ່ໄປ. ສອນອ້າຍເຟືອງຂັບລົດຕໍ່. ນີ້ ແນວນີ້ເດີອ້າຍເດີ. ຖ້າສົມມຸດວ່າເຮົາຊິໄປເບື້ອງຂວາເນາະ ເຮົາຕ້ອງກຽມເບິ່ງທາງນີ້ເນາະ ເບິ່ງທາງນີ້ ແລ້ວກໍເບິ່ງທາງນີ້ ແລ້ວກໍຕີໄຟລ້ຽວແລ້ວເດ້ ຕີໄຟລ້ຽວເບິ່ງນີ້. ຄັນຊິໄປພຸ້ນ ເຮົາກໍເບິ່ງ ແລ້ວກໍຕີໄຟລ້ຽວເບິ່ງພຸ້ນເດ້. ຄ່ອຍ ນີ້ສຳຄັນລະຄ່ອຍ. ເຫັນບໍ່ ເຮົາຕ້ອງເບິ່ງແນວນີ້ ເບິ່ງຊ້າຍເບິ່ງຂວາແນວນີ້ເດ້. ບໍ່ແມ່ນຈະເບິ່ງແຕ່ທາງດຽວເດ້ ເບິ່ງແນວນີ້. ເບິ່ງຕ້ອງເບິ່ງໄວ ຄືໃສ່ຈົກຫັ້ນແຫຼະ. ມາລັບປອບແປັບ ມາລັບປອບແປັບ ແນວນັ້ນແຫຼະ. ພີ່ນ້ອງເອີຍ ໄປຢ້ຽມຢາມລູກຊາຍບຸນມີນຳກັນເນາະ ເອົາໝາກມີໄປຕ້ອນເພິ່ນ ພີ່ນ້ອງເອີຍ. ໄປ ພົບກັນຕອນຕໍ່ໄປ. ນີ້ ຄັນເຮົາຊິເຂົ້ານີ້ເນາະ ສ່ຳນີ້ເຮົາເປີດໄຟລ້ຽວຖ້າເລີຍ. ບໍ່ແມ່ນຈະໄປແລ້ວເຂົ້າແລ້ວບໍ່ເປີດໄຟລ້ຽວໄດ້ກໍບໍ່ໄດ້ອີກ. ຄ່ອຍໄປນີ້ເບິ່ງ ເຫັນບໍ່ ເບິ່ງທາງຫຼັງແດ່ ເບິ່ງທາງໜ້າແດ່ ແລ້ວກໍເບິ່ງນີ້ແດ່ ຄ່ອຍຢອດເຂົ້າ ຢອດເຂົ້າ ຢອດເຂົ້າແນວນີ້ ເວລາເຂົ້າໂຄ້ງປຸບແລ້ວ ມັນຮັກຊິຕັດເຂົ້າເອງ ເລື່ອງອັນໄຟ ເຫັນບໍ່ ນີ້ ເຮົາບໍ່ທັນມອດ ມັນຮັກຊິຕັດເອງ ນີ້ເປັນແນວນັ້ນນະ ວິທີຂັບລົດ ເອີຍ ອ້າຍບຸນມີເຮົາ ຢູ່ໃສນໍ ຄິດຮອດຈັງເລີຍ ຄືວ່າອັດຕູ້ ຄັນແມ່ນຢູ່ໃນເຮືອນ ມັນປລັອກໆອອກມາກ່ອນນະ ອັດຕູ້ວັນນີ້ບໍ່ໄປທ່ຽວກໍຫຼັບນີ້ ໃສນໍ ໂອ້ ບໍ່ມີຮອດເກີບ ເຊັດບາດນີ້ ຢູ່ໃສນໍ ຈອດປຶບ ເວລາຮອດໝໍ້ນີ້ ສາວລິກວາງລົດ ເອີ ກໍໃສ່ກຸນແຈ ດຶງ ໂອ້ເນາະ ອ້າຍບຸນມີເຮົາໄປໃສນໍ ອ້າວ ຂ້ອຍມີໄປໃສ ກໍຕີມັນໄປໄກຕິ ແມ່ນອ້າຍບຸນມີໄປນຳຕິ ຈ້າ ໂທດ ໄປ ສາວລີ ລົງຢາມລູກຊາຍບຸນມີ ນ້ອງບຸນມີເບິ່ງໜຶ່ງກ່ອນ ເພິ່ນໄປໃສນະ ໂອ້ ເພິ່ນໄຂ້ເປັນແລ້ວ ໂທໃຫ້ແມ່ດູ ອ້າຍບຸນມີຂ້ອຍໄປໃສ ອັດຕ້ອງອັດຕົວນີ້ກ່ອນ ນີ້ ອ້າຍບຸນມີເຮົາໄປໃສນໍ ພີ່ນ້ອງເອີຍ ອ່ະ ພົບກັນຕອນຕໍ່ໄປເນາະ ພີ່ນ້ອງເນາະ. ມາແລ້ວ ໂອ້ຍ ເພິ່ນໄປຫຼິ້ນໂຮງຮຽນ ພີ່ນ້ອງເອີຍ ໄປຫຼິ້ນໂຮງຮຽນນຳນ້າເພິ່ນເນາະ ນີ້ ມາແລ້ວ ເຮີ້ຍ ມາແລ້ວ ມາແລ້ວ ໂອ້ໂຫ ແດດຮ້ອນ ເວີຍ ມາແລ້ວ ມາແລ້ວ ວ້າ ອ້າວ ໂອ້ໂຫ ອຸ້ຍ ເຮີ້ຍ ເປັນຫຍັງວະ ອະ ເອ ເຮີ້ຍ ຂຶ້ນມາໄດ້ບໍ່ ຂຶ້ນມາໄດ້ບໍ່ ໂອ້ ບໍ່ໄດ້ໄປຕັດຜົມມາເນາະ ເພິ່ນເຕັມລະ ນັ້ນ ໂອ້ຍ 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 ແລ່ນຫາລົດລະ ມັກລົດຂະໜາດ ພີ່ນ້ອງເອີຍ ລົດອ້າຍບໍ່ ແມ່ນລົດພໍ່ອ້າຍບໍ່ ແມ່ນບໍ່ ນ່າ ບໍ່ແມ່ນຕິ ລົດຜູ້ໃດວະ ເຮີ້ຍ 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 ແມ່ນບໍ່ ລົດຜູ້ໃດວະ ບໍ່ແມ່ນຕິ ເຮີ້ຍ ລົດຜູ້ໃດວະ ເຮີ້ຍ ນັ້ນ ບໍ່ແມ່ນຕິ ປ້າຍອ່ານວ່າຊະໃດ ປ້າຍລົດອ່ານວ່າຊະໃດ ກກ ເດ້ ກກ ໄວ້ ນັ້ນ ລຽບ ຢາກຂີ່ລົດ ຢາກຂີ່ລົດ ຢາກຂີ່ລົດເດ້ ເນາະ ເຮີ້ຍ ອ້ອມຄັນເລີຍ ເນາະ ໂອ້ ນັ້ນຄືຕາອາໄລວະ ນັ້ນ ຄືລົດ ເຮີ້ຍ ຄືລົດອ້າຍບໍ່ ກກ ເດ້ ເດ້ ຍະ ເບິ່ງແມ່ອີຫາເບິ່ງຍະ ກກ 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 ເດ້ ໂອ້ຍ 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 ເຮີ້ຍ ເຮີ້ຍ ເບິ່ງ ເອົາໝາກໝີ່ ເອົາເພິ່ນກິນແດ່ ໂອ້ ຢາກເຂົ້າລົດ ຢາກຂຶ້ນລົດ. ໄປເລີຍ ໄປເລີຍ ຢາກຂຶ້ນລົດ ໂອ້ ພາສາ ພາສາ ອຶບ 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 ມັກລົດຂະໜາດ ພີ່ນ້ອງເອີຍ ໂອ້ ຂີ່ລົດເລີຍ ຫາຍໃຈແຮງນີ້ ຫາຍໃຈແຮງຄືກັບແມ່ທອມມີ ງອກເລີຍ ໂອ້ຍ ໂອ້ຍ ສັ່ນ ອ່ະ ເບິ່ງ ອ່ະ ຊິອຸ້ມກ່ອນ ມາໃຫ້ອຸ້ມມາ ອຸ້ມແດ່ ອຸ້ມແດ່ ອຶ ອຸ້ຍ ອຸ້ຍ ຄິດຮອດເດ້ ອ່ະ ນັ້ນນະ ພີ່ນ້ອງເອີຍເນາະ. ພີ່ນ້ອງ ຫຼັງຈາກລົມ ແລ້ວກະຫຼິ້ນນຳອ້າຍບຸນມີລຽບຮ້ອຍ ພວກເຮົາກໍຈະໄດ້ໄປກວດທ້ອງ ແລ້ວກໍໄປກິນເຂົ້າກັນ ກິນເຂົ້ານອກບ້ານກັນມື້ນີ້ ກິນເຂົ້ານອກບ້ານ ສ່ວນແມ່ເຖົ້າແພດຢູ່ນັ້ນ ເຮົາເອົາຂອງກິນໄວ້ໃຫ້ແລ້ວເນາະ ມີປາ ມີຫຍັງໝົດ ມີຈອມເອົາຊີ້ນເນາະ ເອົາຊີ້ນໂດຍ ເພາະວ່າປາດຸກກະຍັງຢູ່ພີ່ນ້ອງ ແຕ່ວ່າເຮົາເອົາຊີ້ນກ່ອນ ເພາະເຮົາບໍ່ມີຕູ້ເຢັນເດ້ ໄປກິນເຂົ້ານອກກັນ ໄປກວດລຸ້ນເບິ່ງວ່າສາວລີຈະເປັນຜູ້ຍິງຫຼືຜູ້ຊາຍ ພີ່ນ້ອງເອີຍເນາະ. ວ່າກັນຕອນຕໍ່ໄປ ລຸ້ນໆກັນພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ແລ້ວກະຜ່ານໄປມື້ວານນີ້ ບໍ່ໄດ້ປິດຄລິບເລີຍພີ່ນ້ອງເອີຍ. ສະບາຍດີ FC ແດ່ ອ້າຍບຸນມີ ສະບາຍດີ ສະບາຍດີ ອ້າຍບຸນມີ. ໂອ້ ພີ່ນ້ອງເອີຍ ກໍເລີຍພາກັນ ກຳລັງຊິອັນນີ້ມາ ຫຼັງຈາກກວດນະ ສາວລີມາແລ້ວ ກໍແມ່ນເປັນໄອ ເປັນເຈັບຄໍ ເປັນຫຍັງບໍ່ຮູ້ເລີຍນີ້. ເຊົ້ານີ້ກໍໄດ້ໄປກວດເນາະ ໄດ້ຢາໂຕນີ້ກິນພີ່ນ້ອງເອີຍ ເປັນຄໍແດງເນາະ. ນີ້ ໄດ້ສາມອັນເລີຍພີ່ນ້ອງເອີຍ ອ້າຍບຸນມີເຮົານີ້ ເອີ້ນ ເປັນເຈັບເປັນໄອແລ້ວພີ່ນ້ອງ ຕົ້ນຊາດເບິ່ງ ບໍ່ໄດ້ຫຼັບບໍ່ໄດ້ນອນໝົດຄືນເລີຍ. ນີ້ ຖືວ່າສາວລີກໍຜົນກວດອອກມາແບບນີ້ພີ່ນ້ອງເອີຍ ກໍຖືວ່າ 5 ເດືອນປາຍເນາະ 5 ເດືອນປາຍແລ້ວ ແຕ່ວ່າບໍ່ຮູ້ເພດເນາະອ້າຍເນາະ. ໂດຍ ສະແດງວ່າມີໂອກາດເປັນຜູ້ຍິງ 80 ເປີເຊັນແຫຼະພີ່ນ້ອງ ຕອນນີ້. ຄັນແມ່ນຜູ້ຊາຍນີ້ເຫັນແລ້ວເດ້ ເຫັນ ແຕ່ອັນນີ້ນີ້ຊອກປີນແນວໃດກໍບໍ່ເຫັນພີ່ນ້ອງເອີຍ. ນີ້ ໂອ້ ດີໃຈ ແຕ່ວ່າ ແຕ່ຂັດກະຊື່ໆ ເຂົາອັນ ທ່ານໝໍບໍ່ບອກນະວ່າຜູ້ຍິງຜູ້ຊາຍເທື່ອ ບໍ່ບອກເທື່ອນະ. ຜູ້ຍິງອ້າຍ ຜູ້ຍິງ ໂດຍ ແມ່ນແຫຼະ ຜູ້ຍິງ ບໍ່ແມ່ນຜູ້ຊາຍແມ່ນບໍ່? ບໍ່ ຜູ້ຍິງ ຜູ້ຍິງວ່າ ອັນ ທ່ານໝໍວ່າບໍ່ຮູ້ເທື່ອຕິ? ຮູ້ໂອ ຮູ້ ອ້າວ ເນາະ ເນາະ. ແຕ່ວ່າພີ່ນ້ອງເອີຍເນາະ ແຕ່ວ່າທ່ານໝໍເພິ່ນກະຢືນຢັນບໍ່ໄດ້ເທື່ອ ເພາະມັນບໍ່ເຫັນເນາະ. ເອົາໄປກ່ອນວ່ານີ້ ແຕ່ກໍວ່າສາວລີວ່າຜູ້ຍິງບໍ່? ນັ້ນແຫຼະ ເປັນຜູ້ຍິງບໍ່? ແມ່ນແຫຼະ ດີໃຈເນາະ ໄດ້ໂຕອີເນາະ ໂຕອີ ບໍ່ແມ່ນຜູ້ຊາຍດອກອ້າຍ. ຜູ້ຍິງ ມັນບໍ່ດື້ຕິຜູ້ຊາຍເນາະ ຜູ້ຍິງເນາະ ຜູ້ຍິງ ດີໆໆໆ ຊັ້ນນະ ກໍດີໃຈນຳຊັ້ນນະ ເອີຍ ບໍ່ຕົວະເນາະ. ແຕ່ວ່າຜູ້ຍິງ ອັນ ແຕ່ເຂົາເຈົ້າເອໂກນີ້ 5 ເດືອນປາຍນີ້ ປົກກະຕິນີ້ 4 ເດືອນກໍເຫັນແລ້ວພີ່ນ້ອງ ດຽວນີ້ເນາະ ເຄື່ອງ ແຕ່ອັນນີ້ 5 ເດືອນປາຍແລ້ວ ກໍຖືວ່າແນ່ນອນຫັ້ນແຫຼະ ກໍຖືວ່າເບິ່ງບໍ່ເຫັນເພດພີ່ນ້ອງເອີຍ ແບບວ່າບໍ່ເຫັນການທີ່ວ່າແບບເພດຫັ້ນນະ ມັນກໍຈະເປັນຜູ້ຍິງຫັ້ນແຫຼະ ຄັນຜູ້ຊາຍໄດ້ເຫັນແລ້ວເນາະ. ແນ່ ເພິ່ນລ້າງຖ້ວຍລ້າງບ່ວງແຕ່ລະເຊົ້າແຕ່ລະມື້ພີ່ນ້ອງເອີຍ ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ ແນ່. ແທ້ຈິງແລ້ວສາວລີລາວກໍເປັນຄົນດຸໝັ່ນເດ້ພີ່ນ້ອງເອີຍ ພຽງແຕ່ທີ່ຜ່ານມາລາວຢູ່ກັບຄົນທີ່ບໍ່ດີຊື່ໆເນາະ. ບໍ່ດີອ້າຍ ບໍ່ໄດ້ຫັ້ນບໍ່ດີ. ຄົນທີ່ໃຈຮ້າຍ ຄົນທີ່ວ່າເອົາແຕ່ໃຈພີ່ນ້ອງເອີຍ. ອັນນີ້ເຫັນບໍ່ ດຽວນີ້ບໍ່ໄດ້ບອກລາວ ລຸກຂຶ້ນມາລາວລ້າງຖ້ວຍ ສອງຜົວເມຍນີ້ສ່ຳກັນເລີຍ. ອັນໜຶ້ງເຂົ້າຜູ້ໃດ ໄອ້ເຟືອງໜຶ້ງນະ ເຟືອງ ໄອ້ເຟືອງໜຶ້ງເຂົ້າເນາະ ລ້າງຖ້ວຍເນາະ. ໂດຍ ແມ່ນແຫຼະ ໄອ້ເຟືອງນີ້ໜຶ້ງເຂົ້າ ລ້າງ ນ້ອງໜຶ້ງເຂົ້າ ໜຶ້ງ ນ້ອງລ້າງຖ້ວຍ ປ່ຽນກັນໄປປ່ຽນກັນມາເນາະ. ແມ່ນ ແຕ່ງກິນກັບສາວນົກ ສົມທົບກັບບ່າວເຟືອງພີ່ນ້ອງເອີຍ. ດີອົກດີໃຈທີ່ວ່າລຸ້ນເບິ່ງພີ່ນ້ອງເອີຍເນາະ ແຕ່ກໍບໍ່ແນ່ພີ່ນ້ອງເອີຍ ແຕ່ກໍ 80 ເປີເຊັນແລ້ວລະ ວ່າຈະແມ່ນຜູ້ຍິງພີ່ນ້ອງເອີຍ. ປາໂທ້ ຖ້າແມ່ນຜູ້ຍິງເຮົາຊິຕັ້ງຊື່ວ່າຊັ້ນໃດວະ ຫື? ນ້ອງມັກຊື່ວ່າຊັ້ນໃດ? ບໍ່ຮູ້ ບໍ່ຮູ້ເນີ. ໃກ້ 4 ເດືອນແລ້ວຕັ້ງໄດ້ແລ້ວພີ່ນ້ອງເອີຍເນາະ ເພາະວ່າເລື່ອງລູກໃນທ້ອງນີ້ບໍ່ຮອດ 4 ເດືອນນີ້ເຂົາບໍ່ໃຫ້ຕັ້ງຊື່ເດ້ພີ່ນ້ອງເອີຍ. ຊິເອົາຊື່ນາງແກວ່ບໍ່ ຫື? ນາງແກວ່ ທ້າວປຶ້ ປາໂທ້. ເປັນມາ ເປັນອັນລູກທ່ອນປົນ. ເອີ ຊິໃສ່ຊື່ຫຍັງວະເວີຍ ໃສ່ຊື່ຫຍັງເນາະ. FC ເອີຍ ຄອມເມັນໃຫ້ຕັ້ງຊື່ໃຫ້ແດ່ເດີ ຖ້າວ່າເປັນຜູ້ຍິງ ແລ້ວຈະໃສ່ຊື່ແມ່ນຫຍັງ ຖ້າຜູ້ຊາຍ ແລ້ວຈະໃສ່ຊື່ແມ່ນຫຍັງ ໃຫ້ FC ຕັ້ງໃຫ້ເດີ. ນາງບໍ່ໄດ້ມາ ໃຫ້ FC ຄອມເມັນໃຫ້ແດ່ເດີພີ່ນ້ອງເອີຍ. ແລ້ວບ່າວບຸນນຳຈະມາຄັດຈອນເອົາເນາະ ວ່າບັນດາລາຍຊື່ທີ່ FC ນັ້ນໄດ້ຕັ້ງຫັ້ນ ຈະວ່າແນວໃດ ມາໂຫວດກັນອີກຕື່ມພີ່ນ້ອງ ບັດນີ້ມາຄັດອອກ ຄັດອອກ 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 ພີ່ນ້ອງ ບັດນີ້ ເນາະ. ຝາກຟັງເດີພີ່ນ້ອງເນາະ FC ຂອງບ່າວບຸນນຳກັນເນາະ. ວ່າຜູ້ຍິງຫຼືຜູ້ຊາຍ ລະຈະໃສ່ຊື່ແມ່ນຫຍັງ. ແຕ່ຊື່ອັນນ້ອງໃບບຸນນີ້ ຈ້ອງໄວ້ເດີ ບໍ່ໃຫ້ຕັ້ງເດີ ເພາະວ່າຈິເອົາໄວ້ໃຫ້ນ້ອງຂອງບຸນມີ ພີ່ນ້ອງເອີຍເນາະ. ນ້ອງໃບບຸນນະ ອັນນີ້ບໍ່ໃຫ້ເອົາເດີ. ອັນນີ້ຈະຕັ້ງໃຈວ່າຊິໃສ່ຊື່ຂອງລູກບ່າວບຸນນຳຄົນຕໍ່ໄປ ພີ່ນ້ອງເອີຍເນາະ ນ້ອງໃບບຸນ. ນ້ອງໃບບຸນ. ໂອ້ຍ ເດີລູກເດີ ແມ່ເອົາໂຈກໆໃຫ້ກິນເດີ. ບໍ່ໃຫ້ອອກຈາກຕະກຸນບຸນນະ ບຸນມີນີ້ ບຸນນຳ ບຸນຍົງ ບຸນລອດ ເອີຍ ບຸນຍົງ ບໍ່ແມ່ນຂອງເຮົາແລ້ວ ບຸນຍົງ. ບຸນຍົງມັນຂອງເຂົາ. ເຮົາໄປປ່າ ເຮົາບໍ່ຢູ່. ເບິ່ງເດີ ເອົາຜ້າໄປເທິງແມ່ ເບິ່ງ ເຫັນບໍ່ ຫຼັ່ນມາຫຼິ້ນຫັ້ນນະ. ເອີເນາະ ສະບາຍດີ ເອີຍ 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 ເອີຍ. ພີ່ນ້ອງ ຈັ່ງຊັ້ນແຫຼະພີ່ນ້ອງເນາະ ບ່າວບຸນນຳຈະໄປລວບລວມຄອມເມັນ ແລ້ວກໍຊື່ວ່າຈັ່ງໃດ ແລ້ວຄ່ອຍວ່າກັນນັ້ນຕໍ່ໄປເນາະ. ຝາກ FC ເດີ ລູກຂອງສາວລີ ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.